ໂອເຄພີ່ນ້ອງ ເປີດພາບມາມື້ນີ້ກໍຢູ່ເຮືອນນ້ອງນ້ອຍກັບນ້ອງໄມຄືເກົ່າພີ່ນ້ອງເອີຍ ເພາະວ່າກໍຊິມາເບິ່ງທາງຫວຽດເພິ່ນເອົາສັງກະສີມາສົ່ງເນາະພີ່ນ້ອງເນາະ. ມື້ນີ້ກໍເລີຍມາບໍ່ທັນພີ່ນ້ອງເອີຍ ເພິ່ນມາສົ່ງກ່ອນ ທາງບ່າວມິກກໍມາກັບທີມງານນີ້ແຫຼະ ແຕ່ມາບໍ່ທັນເພິ່ນເນາະພີ່ນ້ອງເນາະ. ກໍແລ້ວຊິເຂົ້າໄປອັບເດດນຳກັນພີ່ນ້ອງເອີຍ. ກ່ອນອື່ນໝົດກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີ ທຸກຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກ ບໍ່ວ່າຊິຢູ່ຝັ່ງໄທ ຫຼື ຝັ່ງລາວ ຫຼື ຢູ່ຕ່າງປະເທດ ກໍຍິນດີເດີພີ່ນ້ອງເດີ ທີ່ເຂົ້າມາຮັບຊົມຊ່ອງບ່າວມິກ ແລ້ວກໍຝາກກົດຕິດຕາມບ່າວມິກມາຕະຫຼອດເດີພີ່ນ້ອງ ແລ້ວກໍຂໍຝາກຊ່ອງນຳ FC ທຸກໆທ່ານທີ່ເຂົ້າມາຕິດຕາມບ່າວມິກ ແລ້ວກໍຄອຍໃຫ້ກຳລັງໃຈບ່າວມິກມາຕະຫຼອດເນາະພີ່ນ້ອງເນາະ. ກໍຂອບອົກຂອບໃຈ FC ຫຼາຍໆເດີ. ໄປພີ່ນ້ອງ ມື້ນີ້ເຮົາກໍຊິໄປຫານ້ອງນ້ອຍກ່ອນເນາະພີ່ນ້ອງເນາະ ແລ້ວບ່າວມິກຈັ່ງຊິໄປອັບເດດສັງກະສີຂອງນ້ອງເພິ່ນເນາະ ເພາະວ່າທາງຫວຽດເພິ່ນມາສົ່ງໃຫ້ແລ້ວພີ່ນ້ອງ ແຕ່ວ່າບ່າວມິກກໍມາບໍ່ທັນ ກໍເຂົາມາແຕ່ເຊົ້າພີ່ນ້ອງ ກໍເລີຍມາບໍ່ທັນເຂົາ ເຂົາເມືອກ່ອນເນາະພີ່ນ້ອງເນາະ. ໄປພີ່ນ້ອງ ເຮົາໄປຫານ້ອງໆເພິ່ນເລີຍພີ່ນ້ອງ. ໄປ ໂອເຄພີ່ນ້ອງ ນີ້ກໍຊິເຂົ້າໄປຫານ້ອງໆເພິ່ນເນາະ ເພາະວ່າຈັກເພິ່ນເຮັດສັງລະຢູ່ໃນເຮືອນ ກໍຊິໄປເບິ່ງນຳກັນພີ່ນ້ອງ. ໄປ ສະບາຍດີ. ໂດຍ ເຮັດສັງ? ກຳລັງຊິຕຳບັກແຕງ. ຕຳບັກແຕງ? ໂດຍ. ໂອ້ ນີ້ນ້ອງເພິ່ນຕຳບັກແຕງພີ່ນ້ອງເອີຍ. ເຮັດຂອງກິນໃຫ້ຊ້າງບໍ່? ໂດຍ ແມ່ນ. ໂດຍ ໜຶ້ງແລ້ວເຂົ້າ? ໜຶ້ງແລ້ວ. ສຸກແລ້ວເນາະ. ມີຫຍັງແດ່ເຮັດກິນມື້ນີ້? ຕຳບັກແຕງ ຕົ້ມໄຂ່. ໂອ້ ນ້ອງເພິ່ນຕຳໝາກແຕງກັບຕົ້ມໄຂ່ເນາະພີ່ນ້ອງ ໃຫ້ທາງຊ່າງເພິ່ນນີ້ພີ່ນ້ອງເອີຍ. ກະນີ້ແຫຼະ ເປັນໄຂ່ກັບໝີ່ຂອງບ່າວໂກຊື້ມາວານນີ້ເນາະພີ່ນ້ອງເນາະ. ຄົບໝົດແລ້ວບໍ່ເຄື່ອງປຸງ? ຄົບ. ຄົບບໍ່? ອໍ ນ້ອງເພິ່ນເຮັດກິນເຮັດຢາກໃຫ້ທາງຊ່າງເພິ່ນເນາະພີ່ນ້ອງເນາະ. ແລ້ວບ່າວມິກຈັ່ງຊິໄປເບິ່ງສັງກະສີຂອງນ້ອງເພິ່ນຢູ່ເຮືອນໃໝ່ເພິ່ນແຫຼະພີ່ນ້ອງເອີຍ. ງົບທາງບ່າວເຈັບເພິ່ນເນາະ ຖືວ່າສຳເລັດ ຖືວ່າສັງກະສີມາຮອດເຮືອນນ້ອງໆເພິ່ນແລ້ວພີ່ນ້ອງເອີຍ. ກໍດີໃຈນຳນ້ອງເພິ່ນເນາະພີ່ນ້ອງເນາະ. ເປັນບໍ່ແກະ? ເປັນ. ເປັນບໍ່? ໂອເຄພີ່ນ້ອງ ຕຳສົ້ມໝາກແຕງໃຫ້ຊ່າງເພິ່ນກິນເຂົ້າ. ກິນເຂົ້າເຊົ້າບໍ່? ເຂົ້າ. ກິນແລ້ວບໍ່ເຂົ້າເຊົ້າ? ເອົາ ກິນແລ້ວ. ກິນແລ້ວ. ໂດຍ. ກິນເຂົ້າເພນ ກິນເຂົ້າເພນເລີຍເນາະ. ແມ່ນ. ອໍ ນ້ອງໃໝ່ເພິ່ນ ສະບາຍດີເດີນ້ອງໃໝ່. ສະບາຍດີ. ໂດຍ ເຮັດສັງນີ້? ແກະໄຂ່ ແກະໄຂ່ໄກ່. ປອກໄຂ່ບໍ່? ໂດຍ. ໂອ້ ຕຳໝາກແຕງພີ່ນ້ອງ ກັບປອກໄຂ່ເນາະພີ່ນ້ອງເນາະ. ຕຳຫຼາຍເນາະ. ໂດຍ. ຈັກໜ່ວຍນ້ອງໃໝ່ປອກໄຂ່ນີ້ ແລ້ວແຕ່ໜ່ວຍລະ? ກຳລັງປອກ. ຈັກໜ່ວຍໄຂ່ຕົ້ມ? ຫ້າ. ຫ້າໜ່ວຍ ພໍບໍ່ກິນ? ກິນຕຳແຕງ. ຊ່າງຫ້າຄົນກໍກິນຜູ້ລະໜ່ວຍບໍ່? ໂດຍ. ປະຢັດເນາະພີ່ນ້ອງເນາະ ເພາະວ່າມັນຍັງຫຼາຍມື້ເນາະ. ແມ່ນ. ກະ ແລ້ວກະຊິມີດອກງົບທາງບ່າວໂກ ເພິ່ນກະຍັງຊື້ບໍ່ທັນໝົດດອກພີ່ນ້ອງ ໃຫ້ຊ່າງເພິ່ນກະຍັງຢູ່ພີ່ນ້ອງເອີຍ. ຖືວ່ານ້ອງເພິ່ນກໍຕຳເປັນຕາແຊບຢູ່ເດ້ພີ່ນ້ອງເອີຍ ຕຳໝາກແຕງ. ເຄ ພີ່ນ້ອງເອີຍ. ເສື້ອນ້ອງນ້ອຍຕອບກັບແດດອີ່ຫຼີເນາະ. ເສື້ອສີຂາວ. ຈັກແຫຼະ. ຊີມແລ້ວບໍ່? ຊີມ. ຂໍໂທດຂໍອະໄພເດີພີ່ນ້ອງເອີຍ ກ້ອງບ່າວມິກອາດຢາກສັ່ນແດ່ພີ່ນ້ອງເອີຍ ເພາະວ່າບໍ່ມີກັນສັ່ນ ໂທລະສັບບ່າວມິກນີ້ກະຄ່ອຍໄປພີ່ນ້ອງເອີຍ ຄ່ອຍຖ່າຍໄປຈັ່ງຊັ້ນລະ. ນ້ອງໄມ້ເພິ່ນປອກໄຂ່ ນາງນ້ອງນ້ອຍເພິ່ນກະຕຳໝາກແຕງໃຫ້ຊ່າງເນາະພີ່ນ້ອງເນາະ. ເຂົາກໍມາໄວເນາະ. ໂດຍ. ມາສົ່ງສັງກະສີ ບ່າວມາບໍ່ທັນຊ້ຳ ວ່າຊິມາບໍ່ທັນຊ້ຳ. ເອົາໂລດ. ຕຽມພີ່ນ້ອງ ແຊບຢູ່ບໍ່? ຮະ? ບໍ່ແຊບກໍວ່າແຊບແລ້ວ ຕົວເອງຊີມ. ນ້ອງນ້ອຍຕຳໝາກແຕງພີ່ນ້ອງເອີຍ. ມາ ຕອນນີ້ເຂົາມາກ່ອນກັບບ່າວໂກສອງຄົນເນາະພີ່ນ້ອງເນາະ ແຕ່ບ່າວໂກກະຍັງຢູ່ລຸ່ມພີ່ນ້ອງເອີຍ ອັບເດດຢູ່ລຸ່ມພຸ້ນນະ. ບ່າວມິກກໍເລີຍຂຶ້ນມາອັບເດດນ້ອງໆເພິ່ນຕອນເຮັດກິນເຮັດຢາກເນາະພີ່ນ້ອງເນາະ. ໄດ້ແລ້ວບໍ່? ຊິບໍ່ໄດ້ແລ້ວບໍ່ຊ່ຳນະ? ຊີມເບິ່ງ. ໄດ້. ບ່າວມິກເຫັນກັນນະ ນ້ຳລາຍໄຫຼແລ້ວພີ່ນ້ອງ ຄືຊິແຊບ ຕາມເບິ່ງ. ນ້ອງໄມ້ເພິ່ນລົງໄປຂາຍນ້ຳມັນໃຫ້ເຂົາເນາະພີ່ນ້ອງເນາະ ບາງຢ່າງ ລົງໄປຂາຍນ້ຳມັນພີ່ນ້ອງເອີຍ. ຕັກໃສ່ຖ້ວຍເລີຍເນາະ ຕັກໃສ່ຖ້ວຍແລ້ວກະແຕ່ງໃຫ້ທາງຊ່າງເພິ່ນເລີຍ. ໂອເຄ ຈັກຖ້ວຍຊິຕັກ ສອງບໍ່? ນ້ອງໄມ້ເພິ່ນກໍໄປຂາຍນ້ຳມັນໃຫ້ເຂົາພີ່ນ້ອງເອີຍ. ນ້ອງນ້ອຍເພິ່ນແຕ່ງ ແຕ່ງເລີຍ ໃສ່ກະໂຕກເລີຍ ໃຫ້ເຂົາໄວ້ ໄມ້ຊ່າງຫິວເຂົ້າແລ້ວເດ້. ເປັນຂີ້ໄຟເນາະ. ອາຫານ ຕຳໝາກແຕງກັບຕົ້ມໄຂ່ເນາະ. ໂດຍ ຍ່ອຍເຂົ້າເລີຍບໍ່? ຈະເອົາໃຫ້ເຂົາກິນເລີຍບໍ່? ເຂົາບໍ່ທັນລົງ. ຍັງບໍ່? ໂອ້ ເອົາ ໂອເຄເນາະພີ່ນ້ອງ ວ່າຊິເຮັດຂອງກິນໃຫ້ຊ່າງ ແຕ່ຊ່າງເພິ່ນກິນແລ້ວວ່າພີ່ນ້ອງ ກະໃຫ້ນ້ອງນ້ອຍກັບຄອບຄົວກິນເລີຍກໍໄດ້. ໄປ ໂອເຄເນາະພີ່ນ້ອງເນາະ ເພິ່ນຊິກິນເຂົ້າກິນນ້ຳນີ້ແຫຼະ. ໂອເຄ ໄປ ເອົາພາເຂົ້າລົງມາກິນຢູ່ລຸ່ມພີ່ນ້ອງເອີຍ ຢູ່ເຮືອນກໍກິນບໍ່ເປັນດອກ. ໄປ ສະບາຍດີ ນັ່ງສັງຢູ່ນີ້? ເນາະ ທາງບ່າວໂກເພິ່ນພີ່ນ້ອງ ມາສອງຄົນມື້ນີ້ເນາະ. ບ່າວຊາຍກໍ ບ່າວຊາຍກໍເຂົາຢ້ານ ຈັກມາແລ້ວບໍ່ ໄມ້ກໍ ໄມ້ກໍອັນນັ້ນນະ ໂທລະສັບກໍບໍ່ໄດ້ຖ່າຍບາດນີ້. ບ່າວຊາຍກໍໄດ້ຖ່າຍລະວັນນີ້ ແຕ່ ອີກທາງເລີຍຈ້າ. ເຂົ້າໄປເລີຍ ເຂົ້າໄປເລີຍ. ວ່າເຊັດຂອງກິນໃຫ້ຊ່າງ ບ່າວໂກ້ລະຊິໄດ້ກິນອັນນີ້. ເຂົ້າເລີຍ ເຂົ້າເລີຍ. ໂອເຄ ລ້າງມືກ່ອນ. ໄປ ນີ້ບໍ່ນ້ຳລ້າງມື? ນ້ອງໄມ້ໄປເອົາບໍ່? ໄປ ໄປເອົາກໍໄດ້. ໃຫ້ນ້ອງໄມ້ເອົານ້ຳລ້າງມືເນາະ ພີ່ນ້ອງເນາະ. ບັນຍາກາດພີ່ນ້ອງເອີຍ ຖືວ່າແດດມື້ນີ້. ບັນຍາກາດແດດພີ່ນ້ອງ. ເມນູ ຕົ້ມໄຂ່ ຕຳໝາກແຕງພີ່ນ້ອງ. ອ້າວ ບ່າວໂກ້ລ້າງມືແລ້ວ. ເອົາລົງເດີ ຢູ່ໃນອັນນັ້ນເດີ. ເອົາໄປແຊ່ເອົາເດີ. ໂອເຄ ໂອເຄ ໂອເຄ. ໄປຂຶ້ນນ້ອງໄມ້ ນັ່ງພຸ້ນກໍໄດ້. ນັ່ງຢູ່ນີ້ບໍ່? ນັ່ງ ບໍ່ມີ ນັ່ງຫັ້ນ. ມັນແດດ. ຫຍັບມານີ້ກໍໄດ້ ມັນແດດນີ້. ມາເລີຍນ້ອງ. ເອົາໂລດ ກິນເຂົ້າເດີ. ບ່າວໂກ້ ກິນເຂົ້າທ່ຽງແລ້ວບັດນີ້. ໃກ້ ສຸລັດ ໃກ້ເຂົ້າສວຍແລ້ວພີ່ນ້ອງ ກິນເຂົ້າທ່ຽງເລີຍແຫຼະ. ເຂົ້າທ່ຽງແລ້ວ ເຂົ້າເຊົ້າບໍ່ກິນ. ມາ ມາກິນເຂົ້ານ້ອງ ມາ. ນ້ອງສຸລັດ ນ້ອງສຸລັດ ສະບາຍດີນ້ອງສຸລັດ. ມາແຕ່ໃສ? ມາແຕ່ໂຮງຮຽນ. ມາແຕ່ໂຮງຮຽນ. ມາກິນເຂົ້າມາ ນ້ອງສຸລັດ. ນີ້ເລີຍ ມາເດີ ເດີພີ່ນ້ອງເດີ. ເອົາລົງມືເລີຍ. ນີ້ມາລ້າງມືລະ ແຈ່ວເອົາເດີ ກະແຈ່ວຂ້ອຍ ລວກຜັກເບິດແລ້ວບໍ່? ແຈ່ວມາ. ໄປ ໄປ ເອົາແຈ່ວເນາະພີ່ນ້ອງ. ແຈ່ວຕຳມື້ວານນີ້. ນ້ອຍ ເອີ້ນພີ່ນ້ອງກິນເຂົ້າບໍ່ ນ້ອງສຸລັດນີ້? ນ້ອຍ ເອີ້ນພີ່ນ້ອງກິນເຂົ້າ. ມາເດີພີ່ນ້ອງ ກິນເຂົ້ານຳກັນ. ເປັນຫຍັງ ເຈັບຄໍບໍ່? ຮະ? ໄປຂຶ້ນນ້ອງໄມ້ ຂຶ້ນນັ້ນລະ. ຕານ້ອຍບ່າວມິກກໍຊິກິນເຂົ້າພີ່ນ້ອງເອີຍ ຊິໄດ້ຢຸດກ່ອນເນາະພີ່ນ້ອງເນາະ ໄວ້ຕອນໜ້າພີ່ນ້ອງ. ໂອເຄ ມາກິນເຂົ້າ. ໂອເຄພີ່ນ້ອງ ຕອນນີ້ກະກິນເຂົ້າລຽບຮ້ອຍແລ້ວພີ່ນ້ອງເອີຍ. ເຫຼືອແຕ່ແຈ່ວພີ່ນ້ອງ. ແຈ່ວ ບ່າວໂກ້ ບໍ່ ແຈ່ວຂາຍບໍ່ຂາດ ແຈ່ວຂາຍບໍ່ຂາດ ແຈ່ວບ່າວໂກ້ບໍ່ຈັກ. ຊິອອກໄປນອກບໍ່? ຮະ? ອອກໄປນອກບໍ່? ອອກໄປຈຸນລາຈັກໜ່ອຍ. ອອກໄປຈຸນລາບໍ່? ຊື້ຊີ້ນໝູ. ຊື້ກັບປາ. ແມ່ນ. ຊີ້ນໝູກັບປາ ກິນແລ້ວ. ຊິໄດ້ອອກໄປນອກອີກເນາະ. ແມ່ນເນາະ. ເອົາໄປໄວ້ເລີຍ ໄວ້ເລີຍກໍໄດ້ ແລ້ວລະ ຮຽບຮ້ອຍແລ້ວ. ໃຫ້ນ້ອງໆເພິ່ນມ້ຽນພາເຂົ້າພານ້ຳ. ເຮົາກິນຟຣີເດ້ ກິນຟຣີ ກິນຕະຫຼອດ ວານກໍກິນ ສອງຄາບແລ້ວເດີ. ບໍ່ເຫຼືອແລ້ວນະ ກິນຫຍັງບໍ່ເຫຼືອ. ເນາະ ຂຶ້ນໄປໄວ້ລຽບຮ້ອຍ. ມີແຕ່ ຄືວ່າແຫຼະເນາະ ຊິອອກໄປນອກເນາະ. ແມ່ນ ຊິລົງໄປຈຸນລາ ໄປຊື້ຊີ້ນໝູໃຫ້ນ້ອງເພິ່ນ ຜູ້ໃດເຮັດ ໄດ້ກິນນຳຊ່າງເພິ່ນເດ້ ພໍມີເງິນຜູ້ໃຫຍ່ເພິ່ນ ພໍທາງຊ່າງເພິ່ນກໍພໍມີແຮງມີເຫື່ອເນາະ. ກິນແຕ່ຕົ້ມຜັກຈ້ຳແຈ່ວ ມື້ໃດກໍກິນຕົ້ມຜັກຈ້ຳແຈ່ວ ພີ່ນ້ອງເອີຍ. ຊ່າງກໍບໍ່ຕິເນາະ ໃນທາງຄອບຄົວນ້ອງເພິ່ນກໍບໍ່ມີ. ເພິ່ນກະເຮັດຕາມໄດ້ຕາມມີເນາະ. ມີແຕ່ບ່າວມິກຊິໄປເບິ່ງສັງກະສີເພິ່ນກ່ອນເດີ. ໄປອັບເດດເບິ່ງສັງກະສີເພິ່ນກ່ອນພີ່ນ້ອງເອີຍ. ໄປ ໂອເຄພີ່ນ້ອງ ໄປເບິ່ງສັງກະສີຂອງນ້ອງນ້ອຍກັບນ້ອງໃໝ່ເພິ່ນເນາະ. ຖືວ່າມາຮອດເຮືອນແລ້ວພີ່ນ້ອງເອີຍ. ນີ້ແຫຼະ ຈະເປັນສີຕັບໝູເນາະພີ່ນ້ອງເນາະ. ສັງກະສີເພິ່ນກະໄດ້ເຂົ້າມາພີ່ນ້ອງເອີຍ. ກະຫຼາຍແຜ່ນເຕີບພີ່ນ້ອງເອີຍ. ຈະມີແຜ່ນສັ້ນແຜ່ນຍາວ ເພາະວ່າຕາມຊ່າງເພິ່ນແທກເນາະພີ່ນ້ອງເນາະ ເຂົາກະເລີຍຕັດມີແຜ່ນສັ້ນແຜ່ນຍາວ 3 ແມັດ 2 ແມັດ ໃນນີ້ແຫຼະພີ່ນ້ອງເອີຍ. ເປັນສັງກະສີ ສີຕັບໝູ ຫຼືວ່າສີກາເຟເນາະພີ່ນ້ອງເນາະ. ເພິ່ນມັກສີນີ້ ເວົ້າງ່າຍໆ ເພິ່ນມັກສີນີ້ພີ່ນ້ອງເອີຍ. ລໍຖ້າແຕ່ມຸງພີ່ນ້ອງ ແລ້ວເວລາມຸງພຸ້ນລະ ບ່າວມິກຈັ່ງຊິໄດ້ມາອັບເດດໃໝ່ອີກພີ່ນ້ອງເອີຍ. ນີ້ ໃສ່ຫຼັງຄາໃຫ້ເພິ່ນ ຖືວ່າໃກ້ແລ້ວພີ່ນ້ອງເອີຍ. ສູງສຸດໄລຍະນີ້ປະມານ 3 ແມັດປາຍ ຕົວແຜ່ນຍາວ ແລ້ວນັ້ນກະ 2 ແມັດ ແມັດປາຍ ເພາະວ່າເປັນຊົງເຮືອນໃນນີ້ເນາະ ມັນບໍ່ໄດ້ຍາວສະເໝີພີ່ນ້ອງເອີຍ. ສັງກະສີເຮືອນ ສັງກະສີ ບ່າວມິກກໍມາບໍ່ທັນກັບບ່າວໂກຕອນເຊົ້າເນາະພີ່ນ້ອງເນາະ. ທາງບ່າວເຈັບໃຫ້ມາອັບເດດແດ່ເດີ ຕອນເພິ່ນມາສົ່ງກໍບໍ່ທັນພີ່ນ້ອງເອີຍ ກໍເລີຍມາ ມາເຂົາລົງຮຽບຮ້ອຍພີ່ນ້ອງເອີຍ. ເຂົາມາແຕ່ເຊົ້ານີ້ ທາງຊ່າງເພິ່ນກໍ ທາງພຸ້ນເຂົາກໍຊິຕັດຕໍໄມ້ ຕໍໝາກຂາມພີ່ນ້ອງ ພໍດີວ່າມັນຖືກກັບຕີນຄັນໄດເຮືອນ ເອົາຈັກມາຕັດອອກເນາະພີ່ນ້ອງເນາະ. ວ່າເຮືອນຂອງເພິ່ນນີ້ກໍຊິຊົງກໍງາມ ຊົງເຮືອນ. ໂອເຄພີ່ນ້ອງ ກໍຊິໄດ້ມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເຫັນນຳກັນພຽງແຕ່ສ່ຳນີ້ແຫຼະເດີພີ່ນ້ອງເອີຍ ເພາະວ່າຄວາມຈຳບ່າວມິກມັນໄດ້ບໍ່ຫຼາຍເນາະພີ່ນ້ອງເນາະ ກໍຖ່າຍຫຼາຍບໍ່ໄດ້ພີ່ນ້ອງເອີຍ ມັນກໍຕັດ ຫຼືວ່າເດ້ງອອກຫັ້ນແຫຼະ ເອີ້ນວ່າເດ້ງອອກແລ້ວກໍຊິມາຕັດຕໍ່ໃໝ່ ກໍຄວາມຈຳບໍ່ໄດ້ເນາະພີ່ນ້ອງເນາະ. ໄປ ໂອເຄພີ່ນ້ອງເອີຍ ບ່າວມິກກໍຊິໄດ້ຈົບຄລິບພຽງແຕ່ເທົ່ານີ້ແຫຼະພີ່ນ້ອງເດີ ມີແຕ່ໄວ້ພົບກັນຄລິບໜ້າພີ່ນ້ອງເນາະ. ຕອນນີ້ກໍແຕ່ບ່າວໂກກໍຊິໄດ້ເຂົ້າມາຄືເກົ່າເນາະພີ່ນ້ອງເນາະ ເພາະວ່າມີງົບທາງບ່າວໂກ ທີ່ຊື້ຂອງກິນໃຫ້ຊ່າງຫັ້ນແຫຼະ ເພາະວ່າເພິ່ນກໍຊື້ຍັງບໍ່ທັນໝົດ ເປັນຊີ້ນໝູ 2 ໂລ ແລ້ວກໍປາ 2 ໂລເນາະ ແຕ່ວ່າອາດຈະມີຂ່າວດີກວ່ານີ້ ທາງບ່າວໂກກໍມາຊ່ວຍເຫຼືອທາງເຮືອນນ້ອງໆເພິ່ນ ຖືວ່າດີໃຈນຳເນາະພີ່ນ້ອງເນາະ ກໍລໍລຸ້ນລໍເບິ່ງໄປນຳກັນພີ່ນ້ອງເອີຍ ເພາະວ່າເຮົາກໍຈະໄດ້ອັບເດດເປັນຂັ້ນເປັນຕອນໃຫ້ FC ທຸກໆທ່ານເຂົ້າມາໄດ້ເຫັນເນາະພີ່ນ້ອງເນາະ. ກ່ອນອື່ນໝົດກໍຂອບໃຈຜູ້ໃຫຍ່ໃຈບຸນທຸກໆທ່ານເດີ. ເຂົ້າມາຊ່ວຍເຫຼືອນີ້ ກໍຊັບພອດເນາະ ຊັບພອດ ຄວາມຝັນຂອງນ້ອງເພິ່ນກໍໃກ້ຈະເປັນຈິງເນາະ ພີ່ນ້ອງເນາະ. ຂອບມຸກຂອບໃຈ FC ຫຼາຍໆ ທາງບ່າວມິກເອງກໍຂອບໃຈຫຼາຍໆເນາະ FC ທຸກທ່ານທີ່ເຂົ້າມາຕິດຕາມຊ່ອງບ່າວມິກ ແລ້ວກໍຄອຍຮັບຊົມຊ່ອງບ່າວມິກມາຕະຫຼອດ ກໍຂອບມຸກຂອບໃຈ. ຂໍໃຫ້ FC ທຸກທ່ານຈົ່ງມີແຕ່ສຸຂະພາບແຂງແຮງ ເຮັງໆ ປັງໆ ບໍ່ວ່າໜ້າທີ່ການງານໃດກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ພີ່ນ້ອງເດີ. ເຮັດຫຍັງກໍຂໍໃຫ້ປັງໆ ເນາະ ພີ່ນ້ອງເນາະ. ຄລິບນີ້ກໍຂໍຕົວລາໄປກ່ອນ ໄວ້ພົບກັນຄລິບໜ້າ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ບາຍບາຍ.